ເປົ່າບໍ່ບາດນີ້? ມັນແຂງບໍ່? ໂອ້ ເບິດ ເຮັດເບິດບໍ່? ຈົນຫຼອດນະຊ່ອຍ. ໂດຍ ເອົາທໍ່ນ້ອຍລົງໄປ ແລ້ວກະອັດລົມລົງໄປ ພີ່ນ້ອງເອີຍ. ແລ້ວກະນ້ຳນີ້ກະຄືນ້ຳທີ່ວ່າມັນອອກມາຈາກໝ່ອງເພິ່ນເຈາະນັ້ນແຫຼະ ພີ່ນ້ອງເອີຍເນາະ. ມັນກະພຸ່ງອອກເລື້ອຍໆ ເລື້ອຍໆ. ບໍ່ແມ່ນນ້ຳທີ່ວ່າເຮົາອັນເປັ່ງລົງໄດ້ ພີ່ນ້ອງ, ມັນເປັນນ້ຳທີ່ວ່າອອກມາຈາກອັນນັ້ນເລີຍ. ກໍລົງຍາວຫຼາຍກໍໜັກເດ້ເນາະ. ມັນບໍ່ໃຫ້ມັນຄຸງກັບວາວນີ້ ເພາະວ່າໂຕນີ້ມັນຊິໄປແທງວາວນີ້ ເນາະ. ເນາະ ສະບາຍແທ້ ຈວກໆແທ້. ວ່າດອກເນາະ ມັນຍັງ ໂອ້ ນ້ຳເຫັນບໍ່ພີ່ນ້ອງເອີຍ? ໂອ້ ຄັກໆໆ ແຮງໆໆໆ. ພີ່ນ້ອງເອີຍເນາະ ຕັ້ງແຕ່ເຊົ້າຈົນເທົ່າຄ່ຳ ຕາເວັນຈົນແລງ ພີ່ນ້ອງເອີຍເນາະ. ປາໂທ້ ມິດສຽງຈັກໄປແລ້ວບາດນີ້ ພີ່ນ້ອງເອີຍເນາະ. ເຮົາກະຊິເຂົ້າໄປຖາມໄປໄຖ່ເພິ່ນກ່ອນ ວ່າເປັນຈັ່ງໃດເນາະ ໄດ້ຈັກແມັດແລ້ວ ພໍແລ້ວບໍ່ ຫຼືວ່າໃດໆເນາະ. ຈົນຄ່ຳເພິ່ນກໍໄດ້ເນາະ ຕັ້ງແຕ່ເຊົ້າ. ປາໂທ້ ນ້ຳກໍບໍ່ເປືອງປານໃດບາດນີ້ເນາະ. ສຽງດັງໂປ້ງແປ້ງໂປ້ງແປ້ງນະ ແບບນີ້ຄືໄດ້ບາດນີ້ເນາະ ໃກ້ແລ້ວແຕ່ເກົ່າເນາະ. ຄັນໄດ້ຍິນສຽງດັງໂປ້ງແປ້ງໂປ້ງແປ້ງບໍ່ຊີ້ໄດ໋. ຄັນສຽງດັງ ແຕ່ວ່າສຽງຈັກດັງຕຶ້ນໆນະ ຍັງບໍ່ທັນໃກ້ເນາະ. ຍັງອີກຮອບໜຶ່ງເດ້ ຍັງອີກຮອບໜຶ່ງບໍ່ນີ້ນະ? ໂທ້ ຍັງຮອບ ເປົ່າບໍ່ບາດນີ້? ມັນແຂງບໍ່? ໂອ້ ເບິດ ເຮັດເບິດບໍ່? ຈົນຫຼອດນະຊ່ອຍ. ໂອ້ ຖືວ່າເຈີງານໜັກເດ້ນີ້ເນາະ. ໃຊ່ ໂຕນີ້ບໍ່? ຈົນຫຼອດນະຊ່ອຍເນາະ. ສາມມື້ສາມຄືນເຂົາກໍບໍ່ໄດ້ໜີ ມັນແຂງເນາະ. ບາດນີ້ເອົາທໍ່ລົງໄປບາດນີ້ ເອົາທໍ່ເປົ່າບາດນີ້ເນາະ. ເປົ່າແລ້ວ ແລ້ວກໍແມ່ນປະກອບທໍ່ທີ່ຊຸດຫຍຸ້ມລົງໄປ ແລ້ວກໍແມ່ນແລ້ວເນາະ. ເບິດມື້ມື້ນີ້ກະເນາະ ເກືອບບໍ່ຢາກແລ້ວ. ໂຕ ຄືວ່າແລ້ວ ມັນກະບາງໝ່ອງກະງ່າຍ ບາງໝ່ອງກະຍາກເນາະ. ອີງຕາມບາງໝ່ອງ ຕາມບາງພື້ນທີ່ ພີ່ນ້ອງເອີຍ. ເຊື່ອຈັ່ງເວົ້າລາຄາບໍ່ສ່ຳກັນນະເນາະ. ເວົ້າແລ້ວກະເວົ້າລາຄາຕາມສະຖານທີ່ເນາະ. ໝ່ອງໃດມັນງ່າຍກໍຄືງ່າຍ ພີ່ນ້ອງເອີຍ. ໝ່ອງໃດມັນງ່າຍກໍງ່າຍ. ໃສ່ເອົາອີກບໍ່? ເຫຼືອແຫຼະ. ທໍ່ອັນໃຫຍ່ໆຢູ່ນີ້ ເພິ່ນເອົາລົງບໍ່ຈະເບິດເລີຍເນາະ. ໂຕນີ້ບໍ່ຕຽມຊິເອົາລົງນະ? ໂຕນີ້ບໍ່ ແມ່ນບໍ່? ນີ້ທໍ່ເພິ່ນຕຽມຊິເອົາລົງນີ້ແມ່ນໂຕນີ້ ພີ່ນ້ອງເອີຍ. ນີ້ວາວເນາະ. ເຮັດບໍ່ເປັນກໍບໍ່ໄດ້ເດ້ ພີ່ນ້ອງເອີຍ ອັນສູບນີ້ກໍໄດ້ເນາະ. ໂຕເຄີຍໃຊ້ ຕັດໄປແລ້ວໂຕເຄີຍໃຊ້ ຈະມີນັອດມີຫຍັງ ໂຕສູບນີ້ເນາະ. ຕັດເຮັດນັ້ນມັນນັ້ນເດ້ ເຮັດອັນຕໍ່ ນີ້ຊິບໍ່ໄດ້ ເອົາຕົວນັ້ນແລ້ວ ພໍດີເລີຍ ເອົາເລີຍ ເອົາແລ້ວ ນ້ຳພໍບໍ່ ນ້ຳ? ໂອ້ ໂດຍລວມແລ້ວເບິດຈັກຖັງ? ສອງພຸຍຫຼືສາມພຸຍ? ສາມຖັງຂາວ ສາມຖັງດຽວນີ້ເນາະ ລວມໆນີ້ສາມຖັງຂາວນີ້ບໍ່? ປະມານສາມຖັງ. ເປົ່າໄດ້ບາດນີ້ພີ່ນ້ອງເອີຍເນາະ. ເປົ່າລ້າງໃຫ້ພີ່ນ້ອງເອີຍເນາະ. ໂດຍ ໂດຍ. ນ້ຳແດງຂະໜາດເນາະ. ເພິ່ນກໍກຳລັງເປົ່າພີ່ນ້ອງເອີຍ. ເອົານ້ຳໃສ່ບາດນີ້ເນາະ ເປົ່າລ້າງອອກໄປເລີຍບາດນີ້ເນາະ. ນ້ຳບໍ່ໄຫຼ. ບໍ່ໄຫຼ ມັນສູງເນາະ. ອັນນີ້ເພິ່ນຈະເອົານ້ຳໃສ ນ້ຳໃສເປົ່າບາດນີ້ພີ່ນ້ອງເອີຍ. ໃກ້ແລ້ວ. ນ້ຳບໍ່ທັນພີ່ນ້ອງ. 18 ເນາະ 18 20 ເນາະ ໃຫ້ 20 18 ຢູ່ ໃຫ້ເນາະ. ມາຕິດຕາມເບິ່ງພີ່ນ້ອງເອີຍເນາະ ບັດເພິ່ນປະກອບທໍ່ລົງໄປອີກບາດນີ້. ຕອນນີ້ກະເພິ່ນກຳລັງປະກອບທໍ່ນ້ອຍລົງໄປເປົ່າອີກພີ່ນ້ອງເນາະ. ເພິ່ນເປົ່າພີ່ນ້ອງເອີຍເນາະ. ອັນນີ້ກໍຄືເພິ່ນເອົາທໍ່ນ້ອຍລົງໄປ ແລ້ວກະອັດລົມລົງໄປພີ່ນ້ອງເອີຍ. ແລ້ວກະນ້ຳນີ້ກະຄືນ້ຳທີ່ວ່າມັນອອກມາຈາກໝ່ອງເພິ່ນເຈາະຫັ້ນແຫຼະພີ່ນ້ອງເອີຍເນາະ. ມັນກະພຸ່ງອອກເລື້ອຍໆ ເລື້ອຍໆ. ບໍ່ແມ່ນນ້ຳທີ່ວ່າເຮົາອັນໄປ ປ່ງລົງໄດ້ພີ່ນ້ອງ ມັນເປັນນ້ຳທີ່ວ່າອອກມາຈາກອັນນັ້ນເລີຍ. ເພາະວ່າອັນນີ້ມັນມີແຕ່ລົມຊື່ໆເນາະ ມີແຕ່ລົມເປົ່າແລ້ວກໍນ້ຳມັນອອກມາພີ່ນ້ອງເອີຍ. ເຄື່ອງເຈາະນ້ຳເພິ່ນນີ້ກໍບໍ່ທຳມະດາເນາະ. ອ້າວ ພີ່ນ້ອງເອີຍເນາະ ຊິໄດ້ເລີ່ມປະກອບແລ້ວບາດນີ້ເນາະ. ຕົວນີ້ຈະເປັນທໍ່ຫຍັງກໍຕົວນີ້? ທໍ່ທີ່ວ່າເຮົາເອົາໄປຕັ້ງໃສ່ຕົວນັ້ນ. ເລີ່ມເກັບເຄື່ອງເກັບຂອງແລ້ວ ທາງຊ່າງເພິ່ນກະເນາະ. ພີ່ນ້ອງເອີຍ ເຫັນບໍ່? ເຫັນນ້ຳບໍ່? ສ່ອງເຫັນນ້ຳບໍ່? ໂອ້ ໂອ້ ເລິກອີ່ຫຼີເດ້ພຸ້ນນະ ແນມເບິ່ງກະມິ້ມຢູ່ ເຫັນບໍ່? ເນາະ ໂອ້ຍ ບຸກ 8 ແມັດແລ້ວ ເຈົ້າເຫັນ ເຫັນບໍ່ນະ? ກໍບໍ່ເຫັນລະ 10 ກວ່າແມັດ ຄັນເຫັນລະ 8 ແມັດ. ເນາະ ມືດ ເຫັນບໍ່? ມືດ ໃຫ້ປະຕູ 2 ເຫັນບໍ່? 2 ແມັດ ເຫັນບໍ່? ເຫັນຢູ່ ເຫັນນ້ຳຢູ່. ອໍ ນ້ຳບໍ່ເລິກຊະເນາະ. ເພິ່ນວ່າເຮົາແນມເຫັນ ເຮົາກໍ ເຫັນຢູ່ ເຮົາກໍແນມເຫັນຮອດ ຄຳວ່າສ່ຳນີ້ກໍຍັງແບບວ່າມິ້ມຢູ່ນະ. ແມ່ນຄວາມເພິ່ນວ່າເດ້ ປະມານ 7-8 ແມັດເນາະ. ເລີ່ມແລ້ວ ເກັບເຄື່ອງເກັບຂອງ. ອໍ ຫັນມາທາງນີ້ກໍສວນຢາງບໍ່ນັ້ນນະ ເຕັມ. ໂອ້ ໂຕ ແຕ່ຄົນຢູ່ນີ້ໄດ້ເລື່ອງເລີຍບັດ ເນາະ ເວລາໃຫຍ່ກໍກຣີດຢາງເລີຍ ສວນຢາງນະພີ່ນ້ອງເອີຍເນາະ. ຄອບຄົວບໍ່ມາ. ຊຽນ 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 ຍຸບໆ ດຶກໆ ດຶກ ດຶກໄປທາງພຸ້ນ ມາທາງໃຕ້ແດ່ ທາງຫົວ ດຶງມາທາງໃຕ້ແດ່ ທາງໃຕ້ ທາງໃຕ້ ທາງຫົວ ທາງຫົວ ພໍໄດ້ບໍ່? ຊື່ໆ ຄັນທ່ຽງໆແລ້ວມັນຄ່ຳແລ້ວ ບໍ່ທ່ຽງແລ້ວ ມັນຄ່ຳແລ້ວ ທ່ຽງໆແລ້ວມັນບໍ່ໄດ້ ບໍ່ທ່ຽງ ບໍ່ທ່ຽງ ມັນຄ່ຳແລ້ວ. ເອົາດິນລົງໄດ້ບາດນີ້ເນາະ. ນີ້ພີ່ນ້ອງເອີຍ ບໍ່ໄດ້ຍາກກັນວ່າ ຕ້ອງຂຸດຫຼັກຂຸດຫຍັງໄດ້ເນາະຜູ້ ເອົານີ້ປະສົມກຸບເຂົ້າໄປແມ່ນຮຽບຮ້ອຍໂລດພີ່ນ້ອງເອີຍ. ໂອ້ຍ ບໍ່ເອົາເນາະ ໂອ້ ຫາຂຸດ ຫາຫຼັກແຕ່ມື້ແຕ່ມື້ ໃຊ່ຄືກັນ ໃຫ້ມັນແໜ້ນຕື່ມ ແລ້ວກໍເອົາຫຼັກມາແລ້ວເນາະ. ແຕ່ວ່າຕອນນີ້ເຮົາແບບວ່າ ເຮັດແບບວ່າແບບຊົ່ວຄາວກ່ອນຫັ້ນນະ ມັນແບບ ມັນກໍ ປ້ອງກັນອັນ ນັ້ນອັນນີ້ ແມງໄມ້ ຫຼືວ່າສັງຕົກເນາະ. ແມ່ນຢູ່ ມັນໄດ້ປິດພ້ອມເນາະ. 12 ແມັດບໍ່ນະ ນັ້ນເດ້ ແບບວ່າເຮົາເອົາໃສ່ກ່ອນ ແບບຊຳເຮົາຫາໄມ້ຫາຕອກມາໄດ້ຫັ້ນນະ. ວຶບ ໂອ້ຍ ຮຽບຮ້ອຍ ເອົານີ້ໃສ່ເຂົ້າໄປກໍຄືໂລດເນາະ. ໂອ້ຍ ຄັກເນາະ ໃສ່ບາດເນາະ. ອຶບ ລົງແລ້ວບາດນີ້ເນາະ. ຕົວນີ້ເບົາ ຢ້ານແນວຕົກ ຢ້ານແນວຕົກອີກ ກຽມບໍ່ມີລົງ. ເອົາ ໃສ່ກາວມາແລ້ວ ຕ້ອງກາວ ປະກອບຕົວນີ້ລົງໄປພີ່ນ້ອງເອີຍ ແລ້ວກໍສູບເບິ່ງບາດນີ້. ຢ່າທາມືເດີ. ໂອ້ ເຈົ້າຂອງເຮືອນ ເອົາມື ຢູ່ພີ້ ເອົາມືຕ້ວຍໂລດບໍ່? ຕ້ວຍຢູ່ຄູ່ມື້ ຄູ່ມື້ບາງໄປແລ້ວມື. ມັນກໍກັດມືກັນນະ ມັນສີກອອກເນາະ. ກະຕົກເກັບ ເປັນກາບເປັນຈີກ ໃຄບໍ່ຄືກາວຍັງອັນຈອດລົດເນາະ. ຫາກໍເວົ້າແລ້ວ ຄັນກາວບໍ່ຕິດມືນະບໍ່ແລ້ວນະ. ບໍ່ ຕ້ອງມີກາວຕິດມືໄດ້ ເພິ່ນຈັ່ງວ່າດຸໝັ່ນເດ້. ເອົາສາມບໍ່ເດີ ໃສ່ສາມເນາະ ມັນຈັ່ງບໍ່ໄດ້. ຊ່ອງເຫັນຕ້ອງ 8 ແມັດ. ເຫັນບໍ່ຮອດ 10 ແມັດນະ. ໃສ່ສາມກໍພໍແລ້ວ. ອໍ ໂຕ ເພື່ອເພິ່ນຊິມາ ເພິ່ນຊິມາເຍາະ ຢ້ານບໍ່ມາຊ້ຳ ມາກໍຢ້ານຊື້ໄດລົງເລີຍແຫຼະ. ເຈົ້າຂອງມັນມາຊື້ໄດລົງໃສ່ເລີຍບໍ່? ເຈົ້າຄິດໄດ້ຍົມຢູ່ບໍ່ວະ? ກໍຊັ້ນຫ້າ ມີຊັ້ນແປດຜູ້ທໍ່ກະ ເບິ່ງດີກວ່າ ມີຊັ້ນຫ້າວ່າ ເຕີມເງິນເອົາອີກ. ໜາ ມັນໜາເລີຍເນາະ. ນີ້ແຫຼະຈັ່ງແໜ້ນໜາດີ ເນາະ. ແບບ ເກົ່າກໍໃຊ້ຊັ້ນຫ້າແລ້ວ ບັດນີ້ມັນບໍ່ມີ ບໍ່ມີ ເອົາວ່າ ເກົ່າອອກມາເລີຍເດ້. ປິດແລ້ວ ນີ້ບໍ່ ໂຍມ ມັນມີ ມັນເປັນຂອງກະເສືອຊັ້ນ ແບບລຸ້ນໜາເລີຍເນາະ. ເປັນຊັ້ນແປດ 135 ດີໃຈ ດີໃຈເນາະ. ລຸ້ນໜາມັນກະທົນ ຄືວ່າແຫຼະພີ່ນ້ອງເອີຍ. ທໍ່ມັນກະມີຫຼາຍເກຣດອີກເນາະ ທໍ່ນີ້ກະ ມີໂຕບາງໂຕໜາເດ້. ເຂົາເວົ້າຫົວ ເອີຍ ພວກນັ້ນເຈົ້າເອົາ 5,000 ໜຶ່ງ ໄປບອກເຂົາຕົວເອງວ່າ ຜູ້ໃດເຈົ້າຖືກກະບໍ່ ທໍ່ຫັກບໍ່ ໄປເອົາທໍ່ຂຶ້ນໃຫ້ແດ່ ເພາະວ່າ ອ້າວ ທໍ່ ຂາດເດ້. ປິດໄປຊິ ປິດລົງ ມັນກໍຍັງເປັນ ທໍ່ບາງມັນກະ ເພາະວ່າທໍ່ມັນຕົກລົງໄປແລ້ວມັນຍາກແລ້ວເນາະ. ເອົາຂຶ້ນມາກະຍາກແລ້ວແຫຼະ ເອົາຂຶ້ນມາກະ ໂອກາດເອົາຂຶ້ນມາໄດ້ກະຍາກແຫຼະ ເພື່ອຊິເອົາຂຶ້ນມາໄດ້. ຍາວໂພດ ໃສ ແຂນມັນຍາວໂພດ ຕັດອອກຍາກ. ເຮັດຊົມສວນ ໃຊ່ແລ້ວ. ບໍ່ເກີນຊ່າງດອກເນາະ. ອັນນີ້ເຮັດໂຄໂລຢູ່ ຊົມສວນກັນ ມັນຈະງາມ ກັນລະ. ໂຕນີ້ຈະເປັນໂຕອັນວ່າເຮົາສູບຫັ້ນເນາະ. ເບິ່ງບາດນີ້ເນາະ ໂຈກກໍແລ້ວບາດນີ້. ນີ້ ຕ້ອງອອກຄືລູກຈິກນີ້. ໂອ້ ຄືບາດນີ້ເນາະ ຕະມຸຕະມິບາດນີ້ເນາະ. ເຂົ້າກັນເລີດບໍ່? ຕະມຸຕະມິຜູ້ດີງາມ. ເຕັງໃສ່ມັນ ຍັງຕິງ ຈັບດູ ຕັດຢາງຫັ້ນ. ໄປຮອດແລ້ວບໍ່ນະ? ຄຸງແລ້ວບໍ່ນີ້? ຍັງໄດ໋ ມີແຕ່ຕັດເອົາເຮັດອັນນັ້ນໂລດ. ຕັດເອົາເຮັດອັນ ເຮັດອັນ ນັ້ນຫຍຸ້ມບໍ່? ເພາະວ່າລົງຍາວຫຼາຍກໍໜັກເດ້ເນາະ. ມັນບໍ່ໃຫ້ມັນຄຸງກັບວາວນີ້ ເພາະວ່າໂຕນີ້ມັນຊິໄປແທງວາວນີ້. ໂອ້ ແຕ່ວ່າໂຕນີ້ດູດຂຶ້ນມາແລ້ວເນາະ. ເອົາລົງ ໂຕນີ້ຈະເປັນອັດລົມນະ ບໍ່ໄດ້ກັນເນາະ ອັດລົມ ໂຍກລົມ. ໂອ້ ມັນຂີ້ໄດ້. ໂອ້ຍ ໂອ້ ມັນຊິງາມ ເບິ່ງມືເດີ. ຈະໄດ້ເປັນຄົນຈັບ ໂອ້ ຄືຄົນໜໍ່ ຄືຄົນໜໍ່. ໂອ້ ມີແຕ່ແບບລຸ້ນໜາເລີຍພີ່ນ້ອງເອີຍເນາະ ທໍ່ເພິ່ນກະ ທໍ່ໜາເລີຍນີ້ຕິ. ໜາ ມາດຕະຖານເລີຍນະ ເພີ່ມຄວາມທົນທານ. ອໍ ຄັກປານຫຍັງບາດນີ້ພີ່ນ້ອງເອີຍ. ແລ້ວເດີນ້ອງແຕເດີ ແລ້ວເດີ ຊິມາໄດ້ມາໄດ້ ມາຫຍຸ້ມໄດ້. ມາຜູ້ອື່ນໄປກ່ອນໄດ້. ເຂົາຊິໂຍມກ່ອນແລ້ວ ອັນນີ້ໂຍມກ່ອນແລ້ວເດ້. ຍົກຂຶ້ນມາກ່ອນ ມາກ່ອນ ປິ່ນໄປພຸ້ນເລີຍ ປິ່ນລົງ. ໃສ່ສອງຂ້າງເອົາໂລດ. ມັນບໍ່ຕົກລົງໄປບໍ່? ບໍ່ຕົກດອກ. ເພີ່ມຄວາມແໜ້ນບໍ່? ມັນຕີງ ບໍ່ໃຫ້ມັນຕີງ. ໂອ້ ໂອ້ ຈະລົ້ນນີ້ເນາະ. ເອົາໄມ້ມາໃສ່. ໂອ້ຍ ບໍ່ ເອີຍ ເອົາໄມ້ມາໃສ່ແລ້ວກໍເຕັງລົງ. ມາ ມາ ຈົນລົ້ນເນາະ. ແຮງອີ່ຫຼີ ແຮງເດີ ນ້ຳ ໂອ້ ຕື້ນ ຄັກອີ່ຫຼີນີ້. ນ້ຳໄຫຼໄປສະຫວ່າງ ນ້ຳມັນ ໂອ້ ເຮັດແນວໃດມັນກໍບໍ່ແຫ້ງ. ເຮົາໃຊ້ໄປປະມານຈັກມື້ສອງມື້ມັນກໍໃສແລ້ວ. ເອົາບໍ່ແຊນຄັກເດ້ ມື້ອື່ນສູບມັນກໍນອນນັ້ນ. ເອົາລອງເບິ່ງໄໝ ລອງເບິ່ງ ບໍ່ໄດ້ແຫ້ງເດ້. ແມ່ນໆ ເນາະ ເນາະ ສະບາຍແທ້ ຕວກໆແທ້ ວ່າດອກເນາະ ມັນຍັງ ໂອ້ ນ້ຳເຫັນບໍ່ພີ່ນ້ອງເອີຍ. ໂອ້ ຄັກໆໆ ເນາະ ແຮງໆໆໆ ແຮງອີ່ຫຼີນະ ຖ້າຕາດບໍ່ ມີຫຍັງກາຍກໍອອກ ນີ້ ຕຶກກວ່າຊິ ຂອງໄວ້ເນາະ ຂອງໄວ້ເດ້. ຄືບໍ່ແຊນ ຮະ ເມຍສູບຜົວຫຍັງກາຍຊິກໍອອກ. ຄັກເປັນຫຍັງພີ່ນ້ອງເອີຍເນາະ. ໂອ້ ສຳເລັດພີ່ນ້ອງເອີຍເນາະ ຮຽບຮ້ອຍແລ້ວ ສຳເລັດ ສຳເລັດ. ອີກກ່ອນແປັບໜຶ່ງ ພໍມີແຮງ. ຍັງບໍ່ມີແຮງຢູ່ກິນນີ້ນະ. ເອົ້າ ມັນລໍເບິດມື້ເວັນເນາະ ສົມກັບການລໍເບິດມື້ເວັນກ່ອນຫວາ ເນາະ ລຸ້ນຢູ່. ໂອ້ ໂຕ ຜົນມັນຈະອອກມາແບບໃດຕິ. ແມ່ນ ອູ້ແລ້ວຈົນຊິຂາດ ບໍ່ເຫັນນອນຢູ່. ເພື່ອຈະໄດ້ເຫັນນ້ຳອອກທີ່ ອູ້ແລ້ວຈົນຊິຂາດເນາະ. ເຈົ້າຊິເມືອກໍຢ່າ ເຈົ້າສູ້ເບິດຄືນ. ເມຍຄິດຮອດຢູ່ ເມຍຢາກກອດຢູ່ເດ້. ຈັກໃຜຢາກກອດໃຜ. ແລ້ວໄດ້ເຮັດໄດ້ບາດນີ້ບໍ່ຈິດ? ໄປເມືອ ຮະ ເມືອຕິ ພີ່ນ້ອງເອີຍ ບາດນີ້ກໍຊ່າງເພິ່ນກໍຊິໄດ້ເມືອຫາລູກຫາເມຍແລ້ວບາດ. ເຮົາກໍຊິໄດ້ ໄປເມືອຕິ ຈ່າຍເນາະ ຈ່າຍຄ່າຊ່າງເພິ່ນຫັ້ນແຫຼະ. ກຸມລາຄາ ມື້ໃນເຮົາເອີ້ນຫາເພິ່ນ ເພິ່ນກໍບໍ່ມາເດ້ພີ່ນ້ອງເອີຍເນາະ. ບໍ່ໄຫວ ເນາະ ເພິ່ນບໍ່ໄດ້ຍິນເດ້. ຄືວ່າໄດ້ການເຮັດເອງເນາະ ເອົາອຸປະກອນ ຢູ່ນີ້ເດ້ເນາະ. ນີ້ແຫຼະ ເພື່ອນຜູ້ນີ້ນະ ເພື່ອນຜູ້ນີ້ນະ ຢູ່ ເພື່ອນຜູ້ອັນນັ້ນນະ ຜູ້ຢູ່ເພື່ອນຕົວໜຶ່ງນະ. ເທົ່າໃດກໍ 8,000 ບາດເນາະ. 8,000 ບາດ. 8,000 ບາດ. ຫົກແປດ ຫົກແປດ ຫົກແປດຫ້າບໍ່? 5,480,000 ບໍ່ຈິໄດ້ແລ້ວ 5 ລ້ານ ເນາະ ຍັງ 20 ພັນ ອັນນ່າ ຮອດ 500,000 ພໍດີ ປຶບ ນີ້ຫົວເດີ. ມີຫົວອີກ ຊິບໍ່ຮ້ອຍພັນໝື່ນແສນບໍ່? ໜຶ່ງ ສອງ ສາມ ສີ່ ຫ້າ ອີກ 20 ພັນ ແຖມເນາະ. ແຖມ ມີແຖມອີກ. ໃຈນຳບ່າວ FC ເພິ່ນ. ໂດຍ. ດີໃຈນຳ ແຖມຢາງບໍ່? ແຖມຢາງບໍ່? ທີ່ເພິ່ນໃຫ້ບໍລິການ ຫຍັງກະ ໂດຍ ຂອບໃຈຄືກັນ ຂອບໃຈຄືກັນເນາະ. ຂອບໃຈເນາະ. ຖືວ່າສຳເລັດແລ້ວບາດນີ້ພີ່ນ້ອງ. ສຳເລັດເນາະ. ສຳເລັດແລ້ວ ຜູ້ຕິດເຄື່ອງແລ້ວໄດ໋ຜູ້ ຊິເມືອປ້າໄດ້ບາດນີ້ໄດ໋ ເນາະ. ຈ່າຍໄປແລ້ວເດີເນາະ ນ້ອງເຕເອີຍເນາະ. ຈ່າຍໄປແລ້ວ 8,000 ບາດບໍ່? ຮະ? 8,000 ບາດ. 8,000 ບາດ ເປັນເງິນກີບ. ເພາະວ່າເຮົາທັງແບບຮູໃຫຍ່ລົງໄປເລີຍ. 480,000 ແຕ່ວ່າ ທັງຮູໃຫຍ່ ຮູໃຫຍ່ລົງໄປເລີຍ. ໂອເຄເນາະ. ພີ່ນ້ອງເອີຍເນາະ. ຫຍຸ້ມບໍ່ ວ່າຊະດີ ເຈົ້າລອງຫຍຸ້ມເບິ່ງດູ ຂ້ອຍຫຍຸ້ມ ລອງເບິ່ງດູ ຂ້ອຍຫຍຸ້ມເບິ່ງໄດ້ຂ້ອຍ. ຂ້ອຍຫຍຸ້ມແລ້ວ ໂອເຄ ໂອເຄເດີ ຂອບໃຈຫຼາຍໆ ເດີ. ໂຊກດີບໍ່ ໂຊກດີ ເດີນທາງປອດໄພ. ແລ້ວພີ່ນ້ອງເອີຍ ແລ້ວແລ້ວເນາະ. ໂອ້ ບໍ່ ເພິ່ນແຮງໄດ້ບໍ່ ສະລີໂຕ ແຮງນີ້. ໂອ້ ລະຍ່າງກາຍຊິກໍຂຶ້ນໄດ້ນີ້ ລົມລາວແຮງຄືຫຍັງ. ໂອ້ຍ ພີ່ນ້ອງເອີຍເນາະ. ວ່າຫຍຸ້ມໄປມາໃສ່ເນາະ. ຜູ້ນັ້ນ ຜູ້ນັ້ນ ໂອ້ຍ ບໍ່ຍາກດອກອັນນີ້ນະ ຜູ້ນັ້ນມາ ຜູ້ນີ້ມາຫຍຸ້ມນະ ແມ່ນ ໃສ່ເຊີຍ. ເກຍໄວ້ ເກຍໄວ້ ດຶງຂຶ້ນໜ້ອຍໜຶ່ງ. ໄດ້ ຂ້ອຍກໍໃຊ້ນຳກັນ ອັນກໍໄດ້ບໍ່ ອັນ ເນາະ ບໍ່ຈິດ. ຮະ? ວ່າຢາກໃຊ້ນຳນ້ອງແຕ່ກໍໄດ້. ໄດ້ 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 ໄດ້ຢູ່. ແຕ່ວ່າກໍມີແຕ່ລະວັງຫັ້ນແຫຼະ ບໍ່ໃຫ້ມັນຫັກ ໃຊ້ໄດ້ແຕ່ວ່າລະວັງຊ່ອຍກັນ. ພີ່ນ້ອງເອີຍເນາະ. ເຮົາກໍຕິດໄວ້ຊັ້ນນີ້ ແລ້ວກໍຈົບຈັງ ບໍ່ໄດ້ຈົບດອກພີ່ນ້ອງເນາະ. ກັບອອກໄປນີ້ ເຮົາຊິພາໄປເຮືອນອ້າຍໝານເດ້ເນາະ. ໂອ້ ໂດຍ ໂດຍ ໂດຍ. ຕໍ່ເລີຍພີ່ນ້ອງເນາະ. ໄປຊະ ພໍ່ແສນຊິຂໍຈົບຄລິບຊະກ່ອນພີ່ນ້ອງເອີຍ. ໄປລ່ຳລາໄປກ່ອນເດີພີ່ນ້ອງເດີ. ຖືວ່າສຳເລັດຮຽບຮ້ອຍເບິດແລ້ວ ຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ. ຢູ່ດີມີແຮງເນາະ. ສຳລັບມື້ນີ້ລ່ຳລາໄປກ່ອນແລ້ວ ແລ້ວກໍຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ໃຈບຸນເບິດທຸກທ່ານທຸກຄົນທີ່ໄດ້ຊົດຊ່ອຍເຂົ້າມາເນາະ. ເລື່ອງນ້ຳເລື່ອງໃນພີ່ນ້ອງເອີຍ ເຮືອນຊານນັ້ນແປ້ນ ກໍຂອບບຸນຂອບໃຈຫຼາຍໆ ໃຫ້ເພິ່ນໄດ້ບຸນຫຼາຍໆເດີ ຢູ່ດີມີແຮງເນາະ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ພີ່ນ້ອງເອີຍ. ສຳລັບມື້ນີ້ລ່ຳລາໄປກ່ອນແລ້ວ ສະບາຍດີ.